ຢູ່ໃນຫັ້ນມີສຸພາສິດ ເພິ່ນຂໍ້ໜຶ່ງຕັດໄວ້ວ່າ ສັບພະທານັງ ທຳມະທານັງ ສິນາຕິ ເນາະ. ການໃຫ້ທຳເປັນທານນະ ຍ່ອມທີ່ຈະຊະນະການໃຫ້ທັງປວງເດ້. ພະອາຈານໄດ້ບຸນໃຫ້ທຳ ແມ່ອອກໃຫ້ທານ ຍາດໂຍມຂົນຂວາຍໃຫ້ທານ ພະຕ້ອງໃຫ້ທຳ ເປັນຫຼັກການຕອບບຸນແທນຄຸນເຊິ່ງກັນແລະກັນເນາະ. ໃຫ້ທຳແບບໃດເນາະ? ໃຫ້ທຳແບບໃດ? ໜຶ່ງ ໃຫ້ຄວາມຮູ້ ໃຫ້ຄວາມຮູ້ຍາດໂຍມ ໃຫ້ອອກຕົນຍາດໂຍມໄດ້ພອກພູນຄວາມຮູ້ຄວາມເຂົ້າໃຈຕໍ່ຊີວິດ ຕໍ່ກິດຈະການ ຕໍ່ການສະແດງອອກ ໃຫ້ຄວາມຮູ້ ໃຫ້ຄວາມຈິງຍາດໂຍມ. ອອກຕົນຍາດໂຍມຕ້ອງເຂົ້າໃຈຄວາມເປັນຈິງຂອງສັບພະສິ່ງທັງຫຼາຍ ຕາມຄວາມເປັນໄປຂອງມັນເອງ. ອັນທີສາມມາໃຫ້ຄວາມດີ ໃຫ້ຄວາມດີ. ມື້ນີ້ໃຫ້ຄວາມດີແບບໃດ? ມື້ນີ້ໃຫ້ປັນຍາ ຄືໃຫ້ຄວາມດີເນາະ ເຂົາເອີ້ນວ່າໃຫ້ທຳ. ຍາດໂຍມໃຫ້ທານແນວໃດ? ໃຫ້ ມື້ນີ້ໃຫ້ນະ ຄືພະອາຈານວ່າ ໃຫ້ທານ ໃຫ້ວັດຖຸເຂົ້າຂອງ ໃຫ້ເຂົ້ານ້ຳໂພຊະນາອາຫານ ໃຫ້ວັດຖຸກໍຄືໃຫ້ເຫື່ອໃຫ້ແຮງ ໃຫ້ຄູບາອາຈານໄດ້ສັນ ໃຫ້ເຂົ້າກໍຄືໃຫ້ຊີວິດເນາະ ເຮົາເບິ່ງຫັ້ນນະ. ໃຫ້ຫຍັງແດ່? ໃຫ້ຢາຮັກສາໂລກ ໃຫ້ຫຍັງອີກ? ໃຫ້ຜ້ານຸ່ງຫົ່ມ ໃຫ້ເສນາສະນະ ໃຫ້ອາຫານບິນທະບາດນີ້. ສິ່ງເຫຼົ່ານີ້ລ້ວນແລ້ວແຕ່ເປັນປັດໄຈໃຫ້ກັບຄູບາອາຈານ ເປັນປັດໄຈ ເປັນປັດໄຈຕໍ່ຊີວິດຂອງຄູບາອາຈານເດ້ຍາດໂຍມ. ຖ້າຂາດສິ່ງໃດສິ່ງໜຶ່ງນີ້ຢູ່ບໍ່ໄດ້ເຮົາ ຢູ່ບໍ່ໄດ້ເດ້. ເຫັນບໍ່ ຢູ່ໃນອັນເພິ່ນໃຫ້ອັນຕະວັດເທ ກ່ອນທີ່ຈະບວດເປັນພະນີ້ ເພິ່ນໃຫ້ແລ້ວເດ້. ຂໍ້ໜຶ່ງ ໃຫ້ອາຫານບິນທະບາດ ຕ້ອງໄດ້ມີອາຫານເດ້. ບິນດິຍາໂລປະໂພຊະນັງ ນິສະຍະບັບພະຊາ ຕະທາເຕຍະວະຊີວັງ ໂອສະໂຫ ອະການະໂຍ ອະຕິເລກາລາໂພ ສັງຄະປັດຕັງ ອຸເທປະປັດຕັງ ນິມັນຕັງ ສາລະກະປັດຕັງ ປະຄິກັງ ອຸໂປສະທິກັງ ປະຕິປະຄິກັງເດ້. ຕ້ອງໃຫ້ ອັນນີ້ຕ້ອງໄດ້ເອົາໃຈໃສ່ຕົວນີ້ ແລະ ພ້ອມດຽວກັນ ຍາຄູກໍຕ້ອງໄປບິນທະບາດ ຍາດໂຍມກໍຖວາຍບິນດະນີ້ ແປວ່າກ້ອນເຂົ້າ ບິນທະບາດກ້ອນເຂົ້າເດ້ ກ້ອນເຂົ້າ. ເຫັນບໍ່ ຄືເຮົາໄດ້ຍິນເດ້ ບິນດະກະເສດຖີ ອັນນີ້ແປວ່າເສດຖີຖວາຍກ້ອນເຂົ້າ ແມ່ນບໍ່? ບິນດະກະເສດຖີ ເສດຖີຖວາຍກ້ອນເຂົ້າເດ້. ບິນດະກະເສດຖີ ເຮົາໄດ້ຍິນຢູ່ຕິ ຢູ່ໃນສິນໃນທຳເນາະ. ບິນດະກະເສດຖີ ບິນດະນີ້ແປວ່າກ້ອນເຂົ້າ ບິນດະກະເສດຖີ ບິນດະກະເດ້ ກ້ອນເຂົ້າ ກ້ອນເຂົ້າແປວ່າກ້ອນເຂົ້າໃສ່ບາດເນາະ. ເພິ່ນຊິເຮັດກ້ອນໆ ແລ້ວກໍໃສ່ບາດ ໃສ່ບາດຈັ່ງຊີ້ເດ້. ອັນນັ້ນຍາດໂຍມໄດ້ໃຫ້ທານ ຂໍ້ໜຶ່ງເດ້ ໃຫ້ອາຫານ ໃຫ້ເຂົ້າ ໃຫ້ເຄື່ອງກິລິຍະບູຊາ. ບັດນີ້ຍາດໂຍມໃຫ້ດອກໄມ້ຂອງຫອມ ເປັນການຍົກສູງຕໍ່ຄຸນສິນຄຸນທຳ ໃຫ້ເຄື່ອງກິລິຍະບູຊາ ໃຫ້ວັດຖຸ ໃຫ້ເຂົ້າໃຫ້ນ້ຳ ອັນນີ້ຄືວັດຖຸທານຂອງເຮົາ. ບາດນີ້ໃຫ້ອາມິດ ໃຫ້ອາມິດ ເອີ້ນວ່າອາມິດສະທານ ໃຫ້ທຳອີກ. ນີ້ເຫັນບໍ່ ຈັ່ງວ່າພະເພິ່ນໃຫ້ທຳເດ້ ເພິ່ນໃຫ້ທຳ ໃຫ້ນີ້ແຫຼະ ໃຫ້ອະໄພ ໃຫ້ຄວາມຮູ້ ໃຫ້ຄວາມເຂົ້າໃຈ. ນອກຈາກຫັ້ນ ອັນນີ້ກໍສ່ວນສຳຄັນ ສ່ວນສຳຄັນທັງໝົດໃນການປະພຶດວັດປະຕິບັດຂອງເຮົາທັງຫຼາຍ ແລະ ພ້ອມດຽວກັນຫັ້ນ ມື້ນີ້ເຮົາກໍໄດ້ລົງມາປະຕິບັດຕາມຮີດຄອງຂອງເຮົາ. ຍາດໂຍມໄດ້ມາປະຕິບັດຮີດຄອງອັນໃດ? ວັນສິນ ວັນພະ ຕະຫຼອດຮອດວັນສຳຄັນທາງພຸດທະສາສະໜາ. ອັນນີ້ກໍອັນໜຶ່ງທີ່ເຮົາໄດ້ໝູນໃຊ້ເອົາຮີດເອົາຄອງອັນນີ້ ເປັນເຄື່ອງຝຶກແອບຂອງເຮົາເນາະ. ຮີດຄອງວັນສິນ ເປັນເຄື່ອງຝຶກ ເປັນເຄື່ອງແອບ. ເຮົາລົງມາບັດນີ້ ເຮັດບຸນເນາະ ເຮັດບຸນກໍສຳບາຍເນາະ ແມ່ນບໍ່? ສຳບາຍໄດ໋ ບັດນີ້ເຮົາໄດ້ມາເຮັດບຸນ ໄດ້ໃຫ້ທານ ເຮົາສຳບາຍຈິດສຳບາຍໃຈ. ມີຮີດມີຄອງ ມີວັນສິນ ໄດ້ໂອກາດເຂົ້າໃກ້ຄູບາອາຈານ ໄດ້ຟັງເທດຟັງທຳ. ນັ້ນຈຶ່ງວ່າການຟັງເທດນີ້ເຮັດໃຫ້ຈິດໃຈຂອງເຮົານີ້ໄດ້ມີຄວາມຮູ້ສຶກສະບາຍ. ສອງມາເຮັດໃຫ້ຄວາມຮູ້ເຮົານີ້ເພີ່ມພອກພູນຂຶ້ນ. ນັ້ນຈຶ່ງວ່າທຳມະສາວະນາໄມ ການເຮັດບຸນ ຫຼືວ່າບຸນສຳເລັດໂດຍການຟັງທຳ ສຳເລັດຢູ່ນີ້ໄດ໋ແມ່ນບໍ່? ສຳເລັດຢູ່ໝ່ອງວ່າຈິດໃຈຂອງເຮົາມີຄວາມເຫັນກົງ ເຫັນຕາມຄວາມເປັນຈິງ ເຫັນຕາມຄວາມເປັນຈິງຂອງທຳມະດາ ເຫັນ ແລ້ວກໍເຫັນກົງຕໍ່ສິນຕໍ່ທຳ. ຍ້ອນຫຍັງ? ຍ້ອນເຮົາຟັງເນາະ. ຫຼາຍອົງໃນສະໄໝພຸດທະການ ໂດຍສະເພາະປັນຈະວັກຄີທັງຫ້າ ທ່ານອັນຍາໂກນທັນຍະນີ້ ບັນລຸທຳຍ້ອນການຟັງເດ້. ເພິ່ນເທດສະໜາທຳ ພະພຸດທະເຈົ້າເພິ່ນສະແດງທຳມະເທດສະໜາການທຳອິດ ທຳມະຈັກກັບປະວັດຕະນະສູດ ເພິ່ນເທດປຶບ ອັນຍາໂກນທັນຍະເຂົ້າໃຈ ເພິ່ນເອົາໃຈຟັງ ເອີ້ນວ່າກົງລໍ້ທຳທາງໃຈງອກງາມ. ບັດນີ້ພະພຸດທະເຈົ້າໝູນລໍ້ທຳ ເອີ້ນວ່າຈັກກະນະ ແປວ່າລໍ້ເດ້ ໝູນລໍ້ທຳ ໝູນກໍໝາຍຄວາມວ່າເທດ ແຕ່ອັນຍາໂກນທັນຍະໝູນໃຈໄປຕາມທຳ ກໍເລີຍບັນລຸທຳເດ້. ດັ່ງນັ້ນແຫຼະ ຕົວນີ້ສູງສຸດໄດ໋ ແມ່ນບໍ່ ການຟັງ ອານິສົງສູງສຸດໄດ໋. ເຮົາຊິເຂົ້າໃຈ ເຮົາຊິຮູ້ທຳ ເຮົາຊິຄາຍໃນທຳ ເຮົາຊິເຫັນແຈ້ງ ຍ້ອນເຮົາຟັງທຳໄດ໋ເນາະ. ດັ່ງນັ້ນແຫຼະ ມື້ນີ້ຈຶ່ງວ່າ ໜ້ອຍກໍຕາມ ພະອາຈານວ່າ ໜ້ອຍກໍຢ່າ ເວລາທີ່ເຮົາໄດ້ຟັງ ເຖິງວ່າເຮົາຟັງໜ້ອຍ ເຮົາກໍໄດ້ຂໍ້ຄິດ ໄດ້ຄະຕິ ໄດ້ຄວາມຮູ້ ໄດ້ຄວາມເຂົ້າໃຈຕໍ່ແນວຄິດຂອງເຮົາ. ຄືມື້ນີ້ຍາດໂຍມ ສະຫຼຸບແລ້ວນີ້ ບຸນນີ້ສຳເລັດແລ້ວເດີ ແມ່ອອກເດີ. ບັດນີ້ ໜຶ່ງ ໃຫ້ທານ ຍາດໂຍມໄດ້ໃຫ້ແລ້ວ, ຮັກສາສິນ ຍາດໂຍມມີສິນໄດ້ລົງມານີ້ ອະໄພຍະທານບໍ່ໄດ້ເນາະ, ບໍ່ໄດ້ຂ້າຕັດສັດຊີວິດ, ຕັ້ງຈິດຕັ້ງໃຈ ນ້ອມກາຍ ນ້ອມໃຈ ນ້ອມຈິດຂອງເຮົາສູ່ສິນສູ່ທຳ. ນີ້ ເຫັນບໍ່? ພາວະນາກໍໄດ້ຈະເລີນ, ຈິດໃຈເຮົາງອກງາມ, ມີຄວາມຈະເລີນງອກງາມ. ບັດນີ້ແຖມບໍ່ພໍໃດ໋ແມ່ອອກ, ເຮົາໄດ້ອຸທິດສ່ວນບຸນສ່ວນກຸສົນໃຫ້ໄປຫາປູ່ຍ່າຕາຍາຍອີກ, ເອີ້ນວ່າປັດຕານຸໂມທະນາ, ໄດ້ແຜ່ສ່ວນບຸນໃຫ້. ອັນນີ້ເຂົາເອີ້ນວ່າໄດ້ໃຫ້ສ່ວນບຸນ, ແບ່ງປັນບຸນໃຫ້ຜູ້ອື່ນນຳແມ່ອອກ. ເປັນຄົນບໍ່ຄິດຖີບຸນ, ເວົ້າພາສາເຮົາ ໄດ້ອະນຸໂມທະນາບຸນອີກ. ເຖິງວ່າເຮົາລົງມາ ເຮົາກໍໄດ້ຍົກມືອະນຸໂມທະນາບຸນນຳ, ໄດ້ຟັງເທດ, ໄດ້ສະແດງທຳ, ໄດ້ເຮັດໃຫ້ຈິດໃຈຂອງເຮົາເຫັນກົງຕໍ່ສິນຕໍ່ທຳໄດ້ແມ່ອອກ. 10 ຂໍ້ນີ້ເຮົາໄດ້ບຳເພັນຄົບແລ້ວມື້ນີ້ເດີແມ່ອອກເດີ. ບຸນກິລິຍາວັດຖຸ 10 ປະການເຮົາໄດ້ບຳເພັນຄົບ ເປັນອັນວ່າໄດ້ບຸນ ໄດ້ຄວາມຮູ້ ໄດ້ຄວາມດີ. ແຖມບໍ່ພໍອີກໄດ໋ ພະອາຈານກໍມາສະຫຼອງສັດທາອີກ, ເຍືອງໃຫ້ເຫັນອີກ, ເຍືອງໃຫ້ເຫັນ ອັນໃດເປັນບຸນ ອັນໃດເປັນບາບ, ອັນໃດເປັນຄວາມສຸກ ອັນໃດເປັນຄວາມທຸກ. ອັນນີ້ແຫຼະ ບຸນນີ້ມັນຊິປ້ອງໃຫ້ເຮົານີ້ໄປສູ່ຄວາມສຸກສະບາຍແມ່ອອກ, ປ້ອງເຮົາໄປຊະໄດ໋ບຸນນີ້. ພາສາທາງພະເອີ້ນວ່າ ຜູ້ຝັກໃຝ່ໃນທຳນະ ຜູ້ນັ້ນຍ່ອມບໍ່ຕົກໄປໃນໂລກທີ່ຊົ່ວ, ບໍ່ຕົກໄປໂລກທີ່ຊົ່ວເດ້. ຜູ້ຢູ່ໃນສິນໃນທຳ ເຮັດໃຫ້ມີຄວາມສຸກງອກງາມ. ສຸກທາງໃດເນາະ? ສຸກທາງໃຈຂອງເຮົາ. ຖ້າໃຈເຮົາສຸກແລ້ວນີ້ນະ ເຮົາເຮັດກໍສຸກ, ເຮົາເວົ້າກໍດີ, ເຮົາເຮັດກໍດີ, ເຮົາຄິດກໍດີໄດ້ບໍ່? ນັ້ນພຸດທະສາສະໜາຈຶ່ງເນັ້ນໃຫ້ວ່າໃຈນີ້ສຳຄັນ. ຈິດເຕນະນິຍະໂກໂລເກ, ຄົນເຮົາທັງຫຼາຍແລນະ ໄປຕາມໃຈ. ໃຈເຮົານີ້ເປັນຜູ້ສັ່ງການໄດ໋, ໃຈເຮົານີ້ເປັນຜູ້ຊີ້ໄປນຳທາງໄປ. ຖ້າເຮົາຝຶກໃຈດີໆນີ້ ມັນຊິໄປທາງດີ. ເພາະວ່າ ກາຍເຮົານີ້ນະເນາະ ກາຍເຮົານີ້ ແນ່ ຊິເວົ້າຈັກໜ່ອຍ ພະຍາວໄປ ຍາວໄປ ເອົາສັກ 2 ນາທີ. ກາຍເຮົານີ້ນະເນາະ ກາຍເຮົານີ້ຍອມທີ່ຈະແຕກໄປ ແມ່ນລະວະ? ອັນນີ້ເຂົ້າໄປທຳເລິກເຊິ່ງເດ້. ກາຍນີ້ຍອມ ບໍ່ມື້ໃດກະມື້ໜຶ່ງ ຍອມແຕກຂັນທຳລາຍໄປ ຍອມແຕກຂັນທຳລາຍໄປໄດ໋ເນາະ. ແຕ່ວ່າກາຍໃນເຮົານີ້ ຄືຈິດເຮົານີ້ ບໍ່ມີບ່ອນສຸດ ບໍ່ມີປະມານເນາະ. ຈິດເຮົານີ້ຈະໄປຕາມເຫດແລະຜົນ ຫຼືຕາມບາບຕາມບຸນທີ່ເຮົາໄດ້ກະທຳໄວ້ເນາະ. ເຂົາເອີ້ນວ່າໂລກທິບ ໂລກທາງໃຈນີ້ ໄປຍາວທີ່ສຸດ ບໍ່ຮູ້ສິ້ນສຸດ ບໍ່ຮູ້ປະມານ. ແຕ່ວ່າກາຍເຮົານີ້ ຢ່າງເຮົາຢູ່ໃນໂລກນີ້ກໍບໍ່ເກີນ 100 ປີ ແຕກຂັນທຳລາຍໄປ ເອີ້ນວ່າມໍລະນະພາບໄປ ຕາຍໄປ. ເຫັນບໍ່? ລຸ້ນລາວຄາວດຽວເຮົານີ້ ປີນັ້ນມີຜູ້ນັ້ນຈາກໄປ ປີນີ້ມີຜູ້ນີ້ຈາກໄປ ໄປຕະຫຼອດ. ທີ່ເຮົາພົບ ບາງເທື່ອເຮົາພົບ ແລະເຮົາຈາກໄປ ອັນນີ້ເປັນກົດຂອງທຳມະດາເນາະ. ເອົາ ສ່ຳນີ້ແຫຼະ ພະອາຈານປາລົບໃຫ້ພໍຫອມປາກຫອມຄໍເດີ ພີ່ນ້ອງເດີ. ເອົາ ກໍສາທຸ. ທ້າຍສຸດນີ້ກໍຂໍອຳນາດຄຸນພະສີລັດຕະນະໄຕ ມີພະພຸດ ພະທຳ ພະສົງ ແລະບຸນກຸສົນ ກໍຈົ່ງໄດ້ມາປົກປ້ອງຄຸ້ມຄອງໃຫ້ກັບອອກຕົນຍາດໂຍມ ແມ່ຕູ້ແມ່ຍ່າຄຸ້ມວັດເພັງໂພໄຊຍາລາມ ແລະກໍບ່ອນ ຕົນຍາດໂຍມທຸກທົ່ວໜ້າ ຈົ່ງມີແຕ່ຄວາມສຸກ ມີຄວາມຈະເລີນ ຫາຍເຄາະ ຫາຍເຂັນ ຫາຍເວນ ຫາຍໄພ ນຶກຄິດປາດຖະໜາສິ່ງໃດເປັນໄປໂດຍຊອບ ປະກອບດ້ວຍທຳ ຂໍໃຫ້ຄວາມປາດຖະໜານັ້ນ ຈົ່ງສຳເລັດ ຈົ່ງສຳເລັດ. ອາຍຸ ວັນໂນ ສຸຂັງ ພະລັງ. ສາທຸ ສາທຸ ອະນຸໂມທາມິ. ເປັນຈັ່ງໃດ ເຂົ້າໃຈຢູ່ບໍ່ພີ່ນ້ອງ? ເຂົ້າໃຈຢູ່ເນາະ. ບາງເທື່ອກໍບໍ່ເຂົ້າໃຈກໍມີເດ້.